ສະບາຍດີ ສະຫວັດດີຄັບ ພີ່ນ້ອງທາງຝັ່ງໄທ. ມື້ນີ້ບ່າວໄຊຊິມາເວົ້າເລື່ອງທີ່ຄຸນມານັດເພິ່ນໄດ້ເວົ້າເນາະ ກ່ຽວກັບເຫດການທີ່ເພິ່ນເຂົ້າໄປຢູ່ໃນຖ້ຳ ເອີ້ນວ່າຖ້ຳພະເຈົ້າເນາະ ຊື່ຂອງຖ້ຳພະເຈົ້າ ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ແຕ່ເພິ່ນຊິເອີ້ນຖ້ຳລ່ອງແຈ້ງພີ່ນ້ອງ. ເພິ່ນວ່າຖ້ຳລ່ອງແຈ້ງ ຫຼືວ່າຖ້ຳພະເຈົ້ານີ້ພີ່ນ້ອງ ເພິ່ນວ່າແຮງເດ້ພີ່ນ້ອງ ແຮງອີ່ຫຼີ ແຮງກວ່າຖ້ຳນາງນອນວ່າຊັ້ນຊະ ຫຼືວ່າຂຸນນ້ຳນາງນອນຢູ່ທີ່ຝັ່ງໄທ. ເປັນຖ້ຳທີ່ວ່າມີອາຖັນແຮງກວ່າ. ເປັນຈັ່ງໃດຈຶ່ງວ່າມີອາຖັນແຮງກວ່າ? ສຳລັບບ່າວໄຊ ຄິດແລ້ວກໍເພິ່ນເວົ້າເນາະພີ່ນ້ອງເນາະ ເພິ່ນເວົ້າວ່າ ກໍວ່າຊິມີອາຖັນ ຫຼືວ່າເອີ້ນວ່າສັກສິດບໍ ຫຼືວ່າເອີ້ນວ່າ ຖ້າວ່າພາສາລາວກໍຊິວ່າເຂັດບາຢຳວ່າຊັ້ນຊະ ວ່າແຮງ ຖ້ຳນີ້ເປັນຖ້ຳທີ່ວ່າແຮງ. ຖ້າວ່າທຽບໃສ່ກັນກັບຖ້ຳນາງນອນຢູ່ຝັ່ງໄທ ຕາມທີ່ຄຸນມານັດເພິ່ນບອກເລົ່າມາ ບ່າວໄຊໄປຟັງເພິ່ນເວົ້າເນາະພີ່ນ້ອງ. ເພິ່ນວ່າ ເພາະວ່າເພິ່ນຈະບໍ່ກັບມາອີກແລ້ວ ຈະບໍ່ກັບມາປະຕິບັດພາລະກິດຢູ່ທີ່ຖ້ຳນີ້ແລ້ວ ເພາະວ່າເຈີສິ່ງลี้ລັບ ເຈີເລື່ອງອາຖັນຫຼາຍວ່າຊັ້ນຊະ. ຖາມວ່າເພິ່ນຢ້ານບໍ່? ບໍ່ ເພິ່ນກໍເຈີມາຫຼາຍ ແຕ່ວ່າຢູ່ນີ້ຮູ້ສຶກວ່າແຮງ. ຕອນທີ່ເພິ່ນມາລອບທີສອງເນາະພີ່ນ້ອງເນາະ ມີແຕ່ຄຸນເກັ່ງກາດມາ ແລ້ວກະມີແຕ່ຄຸນເກັ່ງກາດມາເບິ່ງຫຼານລາວຊື່ໆ. ຫຼັງຈາກນັ້ນແຫຼະ ເພາະວ່າຕອນນັ້ນຄຸນມານັດຍັງຢູ່ຝັ່ງໄທຢູ່ ເພິ່ນກໍມາເລົ່າເລື່ອງນີ້ແຫຼະພີ່ນ້ອງ. ບ່າວໄຊຊິປຽບທຽບ ເພາະວ່າຖ້ຳນາງນອນຢູ່ຝັ່ງໄທ ຫຼາຍໆຄົນກໍອາດຊິຮູ້ ທີ່ວ່າ 13 ໝູປ່າຕິດຢູ່ໃນຊ່ວງນັ້ນ. ເພິ່ນວ່າຖ້ຳນັ້ນມັນຊິມີ ເອີ້ນວ່າສິ່ງສັກສິດປົກປັກຮັກສາຢູ່ ນັ້ນກໍຄືເຈົ້າແມ່ນາງນອນ ທີ່ວ່າເປັນຮູບປັ້ນ ແລ້ວກໍມີຮູບອົງພະພຸດທະຮູບປະດິດສະຖານຢູ່. ເຮົາກໍຊິມີຄວາມອຸ່ນໃຈ ກ່ອນທີ່ວ່າເຮົາຊິເຂົ້າໄປ ເຮົາກໍໄດ້ກາບໄຫວ້ຂໍພອນໃຫ້ສິ່ງສັກສິດປົກປັກຮັກສາ ປົກປ້ອງຄຸ້ມຄອງ. ນັ້ນຄືຖ້ຳຫຼວງ ຫຼືວ່າຖ້ຳຂຸນນ້ຳນາງນອນ ຖ້ຳນາງນອນທີ່ວ່າ 13 ໝູປ່າຕິດຢູ່ທີ່ຝັ່ງໄທ. ແຕ່ວ່າມາປຽບທຽບໃສ່ກັນກັບຖ້ຳພະເຈົ້າ ຫຼືວ່າຖ້ຳລ່ອງແຈ້ງ ຢູ່ທີ່ ສປປ ລາວ ມັນເປັນຖ້ຳທີ່ວ່າຢູ່ໃນປ່າດົງດິບກໍວ່າໄດ້ ເປັນປ່າທີ່ອຸດົມສົມບູນເລີຍພີ່ນ້ອງ. ເພາະວ່າເປັນປ່າທີ່ອຸດົມສົມບູນ ເວລາຊິເຂົ້າໄປຖ້ຳກໍບໍ່ມີບ່ອນທີ່ວ່າກາບໄຫວ້ ນອກຈາກກາບໄຫວ້ເຈົ້າປ່າເຈົ້າເຂົາ. ບໍ່ຮູ້ວ່າເຈົ້າປ່າເຈົ້າເຂົາມັນເປັນມິດສາທິດຖິບໍ່ ຫຼືວ່າສຳມາທິດຖິ ເຮົາກໍບໍ່ຈັກແມ່ນບໍ່ລະພີ່ນ້ອງ. ຖ້າວ່າເປັນຮູບປັ້ນ ຫຼືວ່າເປັນພະພຸດທະເຈົ້າ ຮູບປັ້ນຕົວແທນຂອງພະພຸດທະເຈົ້າກໍຍັງໄຄ ແຕ່ວ່າເວລາຊິເຂົ້າໄປຕ້ອງໄດ້ກາບໄຫວ້. ແລ້ວກໍອີກຢ່າງ ທີ່ວ່າເພິ່ນເວົ້າມາເນາະ ບ່າວໄຊໄປຟັງນະພີ່ນ້ອງ ໄປຟັງໃນຄລິບເພິ່ນ ເພິ່ນເວົ້າມານະ ກໍຄືຖ້ຳທີ່ວ່າຊິເຂົ້າໄປຢູ່ໃນຖ້ຳພັນໄຊ ຫຼືວ່າຖ້ຳລ່ອງແຈ້ງນະ ມັນເປັນພູເຂົາ ເພິ່ນປຽບສະເໝືອນໜ່ວຍອີເຕົາສີ່ໜ່ວຍ ໜ່ວຍອີເຕົາສີ່ໜ່ວຍ ເຮົາຊິເຫັນຕອນມັນຊິມີໝາກຫ້າ ໝາກຫ້າ ເອີ້ນວ່າອີເຕົາໝາກຫ້ານະ ມັນຊິມີໜ່ວຍຢູ່ທາງກາງ ແລ້ວກໍມີຈ້ຳສີ່ຈ້ຳຢູ່ທາງຂອບຂ້າງຫັ້ນນະ. ເພາະວ່າບ່ອນນັ້ນເພິ່ນວ່າມັນເປັນບ່ອນທີ່ວ່າເວລາຝົນຕົກມາ ນ້ຳມັນຊິໄຫຼເຂົ້າຮູຫັ້ນໂລດ ຮູຖ້ຳຫັ້ນເລີຍໂລດ. ຖ້າວ່າເປັນພາສາບ້ານໆ ເຂົາຊິເອີ້ນຢູ່ໃນແຖບນັ້ນ ເຂົາວ່າບ່ອນທາງຜີຜ່ານພີ່ນ້ອງ. ບ່ອນນັ້ນເພິ່ນເອີ້ນວ່າບ່ອນທາງຜີຜ່ານເດ້ ບ່ອນທີ່ວ່າຮູນ້ຳ ຮູນັ້ນນະ ຕາມຄົນເກົ່າຄົນແກ່ເຂົາເອີ້ນ ຕາມທີ່ວ່າຄຸນມານັດເພິ່ນເວົ້າວ່າ ມັນເປັນບ່ອນທາງທີ່ວ່າຜີຜ່ານພີ່ນ້ອງ. ເອີ້ນວ່າບ່ອນຄົນບໍ່ທ່ອງ ແຕ່ວ່າຜີທ່ຽວວ່າຊັ້ນຊະ ຜີທ່ຽວດີທາງນັ້ນ ເປັນບ່ອນເຂັດບ່ອນຢຳ ເປັນບ່ອນທີ່ວ່າຍາກທີ່ວ່າຄົນທຳມະດາຊິເຂົ້າໄປໄດ້ວ່າຊັ້ນຊະ. ແຕ່ວ່າເຂົາກໍເຂົ້າໄປຫາແຮ່ທອງຄຳ. ຖາມວ່າຄຸນມານັດວ່າໃນຫັ້ນມັນມີບໍ່? ເຈ້ຍກໍມີ ແຕ່ວ່າຖາມວ່າຫາແຮ່ທອງຄຳອີ່ຫຼີບໍ່? ຫາທອງຄຳອີ່ຫຼີບໍ່? ໄປຫາອີ່ຫຼີ ແຕ່ວ່າທອງຄຳຊິມີບໍ່ ໜ່ວຍສ່ຳກຳປັ້ນ ໜ່ວຍສ່ຳໄຂ່ເປັດ ລາວວ່າບໍ່ມີດອກ ມັນຊິເປັນແຮ່ ເປັນເສດສ່ວນນ້ອຍໆ ສຳລັບລາວ ລາວຄິດນະ ລາວວ່າ. ແຕ່ສຳລັບບ່າວໄຊກໍຝັນເນາະພີ່ນ້ອງເອີຍ ເວົ້າອີ່ຫຼີ ຄືນນີ້ບ່າວໄຊຝັນເນາະ ບ່າວໄຊບໍ່ໄດ້ຕົວະເດ້ ບ່າວໄຊເວົ້າຄວາມຈິງເນາະ. ບ່າວໄຊຝັນວ່າໄປຢູ່ໃນຖ້ຳຫັ້ນແຫຼະພີ່ນ້ອງເອີຍ ແຕ່ວ່າບ່າວໄຊຊິບໍ່ເຂົ້າໄປໄດ້ ຝັນຊື່ໆ ຝັນວ່າໄປຢູ່ໃນຖ້ຳ ມີຄົນຫຼາຍໆ ເປັນແບບຜ້າສີທີ່ວ່າຢູ່ວັດ ທີ່ວ່າເຂົາອ້ອມກອງບຸນນະພີ່ນ້ອງ ເຂົາອ້ອມກອງບຸນ. ສຳລັບບ່າວໄຊຝັນໃນນີ້ ອັນນີ້ເລື່ອງທີ່ບ່າວໄຊຝັນເນາະ ເລື່ອງບ່າວໄຊຄິດຫຼາຍບໍ່ ຄິດກ່ຽວກັບຖ້ຳບໍ່ ຫຼືວ່າຈັ່ງຝັນຫັ້ນນະ. ຖາມວ່າບ່າວໄຊຄິດບໍ່ ກໍຄິດເນາະ ຄິດຢາກໃຫ້ສອງຄົນນັ້ນລອດຊີວິດມາ ເພາະວ່າບ່າວໄຊກໍເຫັນທັງທີມກູ້ໄພຝັ່ງລາວເພິ່ນໄປຫັ້ນນະ. ແລ້ວບ່າວໄຊຊິອະທິບາຍເລື່ອງໂຖງຕ່າງໆ ທີ່ວ່າຄຸນມານັດເພິ່ນເວົ້າເນາະ ບ່າວໄຊຟັງຄືນນີ້ເພິ່ນເວົ້າກ່ຽວກັບໂຖງຖ້ຳ. ທີນີ້ບ່າວໄຊຝັນບາດນີ້ ບ່າວໄຊຝັນວ່າມີຄົນເອົາຜ້າແບບຜ້າສີໄປອ້ອມໄວ້ ອ້ອມຢູ່ຫັ້ນວ່າຫ້າມເຂົ້າໄປ ແຕ່ມັນເຂົ້າໄປໃນຖ້ຳນັ້ນແຫຼະ ແຕ່ມັນຢູ່ໃນໂຖງ ຢູ່ໃນໂຖງຖ້ຳ ໂຖງໃຫຍ່ໆກວ້າງໆ ມີຄົນສາມສີ່ຫ້າຄົນ ຫຼາຍຄົນຢູ່ດອກພີ່ນ້ອງ. ແຕ່ວ່າບໍ່ເຖິງ 10. ບາດນີ້ເຂົາເອົາຜ້າສີເຫຼືອງໆ ແບບຜ້າຢູ່ວັດເຮົາອ້ອມກອງບຸນນັ້ນເດ້ພີ່ນ້ອງ ກອງບວດນັ້ນນະ ໄປອ້ອມໄວ້. ບາດນີ້ມັນເປັນຂຸມບັກໃຫຍ່ ມັນເປັນຂຸມບັກໃຫຍ່ ເຂົາກວາດຂີ້ດິນອອກໜ້ອຍໜຶ່ງ ມີແຕ່ທອງຄຳແນ່ພີ່ນ້ອງເອີຍ. ບ່າວໄຊເຫັນນະ ແຕ່ວ່າບ່າວໄຊບໍ່ໄດ້ເອົາຫຍັງດອກ ບ່າວໄຊບໍ່ໄດ້ເອົາ ບ່າວໄຊບໍ່ໄດ້ຈັບ ມີແຕ່ເບິ່ງຊື່ໆ. ໂທ້ ບ່າວໄຊວ່າ ມັນຄືຄຳຫຼາຍແທ້ວ່າ ຢູ່ໃນຖ້ຳນີ້ວ່າຊັ້ນຊະ. ອັນນີ້ຄືຄວາມຝັນບ່າວໄຊ ບ່າວໄຊຝັນຄືນນີ້ເນາະ ເວົ້າຄວາມຝັນສູ່ຟັງ. ບ່າວໄຊຝັນແບບນີ້ອີ່ຫຼີພີ່ນ້ອງ. ແລ້ວກໍມາຟັງອີກພີ່ນ້ອງ ມາຟັງຕອນທີ່ວ່າຄຸນມານັດເພິ່ນເລົ່າເນາະ ຕອນທີ່ວ່າເພິ່ນເຂົ້າໄປໃນໂຖງຖ້ຳ ຕອນໄປມື້ແລກໆກໍໂອເຄ ປອດໄພ ສະບາຍ ຮ່າງກາຍພ້ອມ ໃຈພ້ອມວ່າຊັ້ນຊະ. ເພິ່ນຄານເຂົ້າໄປໃນຖ້ຳ ຖ້ຳເປັນຖ້ຳທີ່ວ່າຮູແຄບໆ ຄານເຂົ້າໄປແບບອຶບໆ ເຂົ້າໄປແບບເຮົາຄານນະພີ່ນ້ອງ. ບໍ່ແມ່ນວ່າຊິຄານແບບເຮົາຍ່າງໂກງໂກ້ ຄານແບບເອົາຫົວເຂົ່າຄານ ບໍ່ແມ່ນໃດ ຄ່ອຍທູດໂຕເຂົ້າໄປ. ການທູດໂຕເຂົ້າໄປນີ້ພີ່ນ້ອງ ທູດເຂົ້າໄປປຶບ ຊ້ຳຮອດໂຖງທີໜຶ່ງ ເພິ່ນວ່າ ໂຖງທີໜຶ່ງ ເພິ່ນຈົນໃສ່ຊື່ໂຖງວ່າ ເພາະວ່າໃນໄລຍະທີ່ວ່າຄານໄປຫັ້ນ ຮູນ້ອຍໆ 50 ແມັດ. ພີ່ນ້ອງຟັງເບິ່ງວ່າມັນສ່ຳໃດ 50 ແມັດ. ຊ້ຳບໍ່ນຳໄປເຈີເລື່ອງลี้ລັບອີກແມ່ນບໍ່ລະ? 50 ແມັດ ແລ້ວກໍຄານເຂົ້າໄປຈົນໄປຮອດໂຖງທີໜຶ່ງ ເພິ່ນເອີ້ນວ່າໂຖງກັບໃຈ. ເປັນຫຍັງຈຶ່ງວ່າໂຖງກັບໃຈ? ຍ້ອນວ່າໂຖງກັບໃຈຫັ້ນກໍຄື ຜູ້ໃດຊິໄປຕໍ່ ຫຼືວ່າຊິພໍນີ້ແມ່ນກັບຄືນ. ເພາະວ່າບາງເທື່ອບາງຄົນກໍເມື່ອຍ ກໍເກີດອັນນັ້ນ ແພນິກ ຄືເພິ່ນວ່ານະພີ່ນ້ອງ ເກີດຄວາມເມື່ອຍລ້າ ເກີດຄວາມທໍ້ແທ້ຂຶ້ນ ກໍຕ້ອງໄດ້ກັບກ່ອນ. ເພາະມັນ ເພິ່ນຈະເອີ້ນວ່າໂຖງກັບໃຈ ໂຖງຕົວນັ້ນ ຢືນໄດ້ພຽງແຕ່ສາມຄົນເທົ່ານັ້ນ ອວຍຫົວອວຍກົ້ນໄດ້ ພີ່ນ້ອງ. ບັດນີ້ຫຼັງຈາກນັ້ນໄປຕໍ່ໄປໂຖງທີສອງ ໄປຮອດໂຖງທີສອງກໍມັນຢາກຊັນລົງໄດ໋ ເພິ່ນວ່າຊັນແບບ 45 ອົງສາ. ໄປຮອດແລ້ວມັນຊິມີອີກບ່ອນໜຶ່ງເນາະ ບ່ອນໜຶ່ງ ໂຖງທີສອງ ເພິ່ນຊິຂຽນວ່າ A45 ປະມານນີ້ ບ່າວໄຊ ຄັນຈື່ບໍ່ຜິດເນາະ 45 ອົງສາ ເພິ່ນກໍໃສ່ໂຖງນັ້ນວ່າໂຖງ A45 ແລ້ວກໍລົງໄປອີກ ແລ້ວກໍເປັນໂຖງທີສາມ ພີ່ນ້ອງ. ໂຖງທີສາມຊັນວ່າຊັ້ນຊະ ແລ້ວກໍເປັນແບບສາມແຍກແບບຕົວ Y ທີ່ວ່າມີນ້ຳໄຫຼຜ່ານເລີຍນະ ມັນຊັນພີ່ນ້ອງ. ແລ້ວກໍຈະໄປຮອດໂຖງທີສີ່ ຈັ່ງເປັນໂຖງກວ້າງໂຖງໃຫຍ່ ເປັນບ່ອນທີ່ວ່າທີມກູ້ໄພທາງຝັ່ງໄທເພິ່ນໄປພັກຢູ່ຫັ້ນ ພັກຢູ່ໃນໂຖງທີສີ່ຫັ້ນ. ໂຖງທີສີ່ເປັນໂຖງກວ້າງ ແລ້ວກໍກິນເຂົ້າຢູ່ຫັ້ນ ບ່ອນທີ່ວ່າຄຸນປອນຈັກກິດເພິ່ນເອົາຄລິບລົງຕອນກິນເຂົ້າ ບ່ອນທີ່ວ່າເພິ່ນໄລຟ໌ສົດ ບ່ອນທີ່ວ່າເພິ່ນລໍຖ້າຮັບທັງຫ້າຄົນອອກມາ ແມ່ນຢູ່ໂຖງທີສີ່. ໂຖງທີສີ່ເພິ່ນຢູ່ນີ້ປະມານ 10 ຊົ່ວໂມງ 8 ຊົ່ວໂມງ ຢູ່ຫຼາຍທີ່ສຸດ ເພາະວ່າຕ້ອງຢູ່ ແລ້ວກະອີກຢ່າງອາກາດຫາຍໃຈກະຈຳກັດ. ຖ້າວ່າຊິອອກໄປເນາະພີ່ນ້ອງເນາະ ອອກໄປນອກນີ້ ຖ້າວ່າອອກໄປແລ້ວປຶບ ບາງເທື່ອກໍບໍ່ຮູ້ວ່າຊິເຂົ້າມາໄດ້ຫຼືບໍ່ ເພາະວ່າມັນເມື່ອຍກ່ອນ ຊ້ຳຊິກັບມາໄດ້. ແລ້ວກະຖັດຈາກໂຖງທີສີ່ໄປແມ່ນໂຖງທີຫ້າ. ໂຖງທີຫ້າກໍພໍດີ ມັນຊິເປັນໂຄນຂີ້ຕົມ ແລ້ວເປັນຮູນ້ອຍໆເຂົ້າໄປພີ່ນ້ອງ. ເວລາເຮົາຊິເຂົ້າໄປ ເພິ່ນວ່າເຮົາຕ້ອງອວຍໜ້າຂຶ້ນຫັ້ນນະ ເພາະມັນມີນ້ຳເຕັມຮູຖ້ຳ ເຕັມຮູ. ແລ້ວກໍມີຊ່ອງອາກາດນ້ອຍໆ ຄ່ອຍເຂົ້າໄປ ລາງເທື່ອກໍເປັນຂີ້ຕົມຂີ້ໂຄນວ່າຊັ້ນຊະ. ໂຖງທີຫ້າຄືເປັນໂຖງທີ່ວ່າໄປພໍ້ທັງຫ້າຄົນທີ່ວ່າຕິດຢູ່ ຄົນລາວທັງຫ້າຄົນ ໂດຍສະເພາະມີສາມະເນນມືດ ຫຼືວ່າໂຈມືດຫັ້ນນະ ຕິດຢູ່ໃນຫັ້ນ ທີ່ວ່າທັງຄູເວັນ ແລ້ວກໍຄຸນມິໂກະ ເພິ່ນໄປຊ່ອຍມາໄດ້ພີ່ນ້ອງ. ເລື່ອງລາວອາຖັນທີ່ວ່າເພິ່ນເວົ້າມັນມີຫຼາຍເນາະພີ່ນ້ອງເນາະ ເພາະວ່າຕອນທີ່ເພິ່ນເຂົ້າໄປໃນຖ້ຳ ຕອນທີ່ວ່າເພິ່ນຢູ່ໃນໂຖງທີສີ່ ຕອນທີ່ວ່າເພິ່ນຢູ່ໃນໂຖງທີສີ່ ໄດ້ຍິນສຽງເຄາະຫີນ ໄດ້ຍິນສຽງຄຸຍກັນ ໄດ້ຍິນສຽງເວົ້າກັນຫຼາຍໆ ເຫດການທີ່ວ່າເກີດຂຶ້ນນະພີ່ນ້ອງ ໄດ້ຍິນສຽງເວົ້າກັນແບບບໍ່ມີຜູ້ໃດເດ້ຢູ່ໃນຫັ້ນ ເພາະວ່າເຂົາເຂົ້າໄປເປັນກຸ່ມ ກຸ່ມເຂົາກໍບໍ່ໄດ້ຄ່ອຍເວົ້າກັນ ອີກຢ່າງເຂົາກໍເກັບພະລັງງານໄວ້ນະ ບໍ່ໄດ້ຄ່ອຍສົນທະນາກັນຫຼາຍ ແຕ່ວ່າເຂົາໄດ້ຍິນສຽງທີ່ມັນແປກປະຫຼາດ ຄືສຽງຄຸຍກັນຕະຫຼອດເວລານີ້ນະ. ເຫດການທີ່ວ່າເກີດຂຶ້ນກັບເຂົາຫັ້ນ ບໍ່ວ່າຕັ້ງແຕ່ສຽງຄຸຍກັນພີ່ນ້ອງ ຕອນທີ່ວ່າເຂົາມາຢູ່ໃນແຄມ ໃນເຕັນຄືກັນເນາະ ບາງຄົນກໍຊິຝັນຫັ້ນນະພີ່ນ້ອງ ຝັນວ່າຜູ້ເຖົ້າມາຢຽບຫົວ ບາງເທື່ອກໍຄືກັບເຄິ່ງຝັນເຄິ່ງຕື່ນ ຝັນເຫັນງູໃຫຍ່ໃນຖ້ຳ ຝັນເຫັນພະຍານາກ ຝັນເຫັນໃນຫຼາຍຢ່າງວ່າຊັ້ນຊະ ທີ່ວ່າມັນແປກ ເວລາຮ່າງກາຍເຂົາອ່ອນແອ ຈິດມັນອ່ອນວ່າຊັ້ນຊະ. ແຕ່ວ່າເຮົາກໍບໍ່ຮູ້ດອກວ່າຕອນນີ້ນີ້ທັງສອງຊີວິດຊິເປັນຈັ່ງໃດ ແຕ່ວ່າສຳລັບບ່າວໄຊຄິດວ່າເຂົາຄືຊິໄປໄດ້ແລ້ວເນາະພີ່ນ້ອງເນາະ ເພາະວ່າມັນເຂົ້າເດືອນໜຶ່ງແລ້ວເດ້ພີ່ນ້ອງ ທີ່ວ່າເຂົາຕິດຢູ່ໃນຖ້ຳ. ແຕ່ວ່າຕອນນີ້ຕາມທີ່ບ່າວໄຊຕິດຕາມຂ່າວ ຕິດຕາມຂ່າວເນາະພີ່ນ້ອງເນາະ ຕິດຕາມຂ່າວກູ້ໄພຝັ່ງລາວເພິ່ນເຂົ້າໄປ ໂດຍສະເພາະແມ່ນທ້າວເອ ທີ່ວ່າເປັນນ້ອງຊາຍຂອງຜູ້ທີ່ວ່າຕິດຢູ່ໃນຖ້ຳ. ເພິ່ນເຂົ້າໄປວ່າວັນທີ 17 18 ນີ້ ເພາະວ່ານ້ຳມັນລົດລົງເຂົ້າໄປ ແຕ່ວ່າມັນການເຂົ້າໄປກໍຍາກ ເພາະມັນມີຂີ້ຕົມຂີ້ໂຄນ. ເຂົ້າໄປເທື່ອນີ້ອາດຊິເປັນການເຂົ້າໄປເປັນເທື່ອສຸດທ້າຍ ເພາະວ່າເຂົາອະນຸຍາດໃຫ້ເຂົ້າໄປເປັນເທື່ອສຸດທ້າຍ ເພາະວ່າເຂົ້າໄປຮອດຕັ້ງແຕ່ໂຖງທີ 5 ໂຖງທີ 6 ຄິດວ່າໂຖງທີ 6 ຫັ້ນແມ່ນທັງສອງຄົນຫັ້ນຕິດຢູ່ໃນໂຖງທີ 6 ພີ່ນ້ອງ. ແຕ່ວ່າເຂົ້າໄປບໍ່ຮອດ ເພາະວ່າມັນກະສ່ຽງ ມັນມີຂີ້ຕົມ ມັນມີຂີ້ໂຄນ ແລ້ວກະນ້ຳຖ້ວມບາງຄັ້ງນະພີ່ນ້ອງ. ແຕ່ວ່າເຂົາພັດໄປໄລ່ກອງລຳ ກອງລຳນັ້ນກໍຄືໜ້າຊິແມ່ນກະເປົາລຳ ຫຼືວ່າອຸປະກອນຂອງກູ້ໄພຝັ່ງໄທ ທີ່ວ່າເພິ່ນເອົາອອກມາບໍ່ເບິດວ່າຊັ້ນຊະ. ເພິ່ນເອົາອອກມາບໍ່ເບິດ ເພິ່ນກູ້ອອກມາບໍ່ເບິດ ເພາະວ່າຕອນຊ່ວງນັ້ນມັນກໍເກີດເຫດການແປກປະຫຼາດຂຶ້ນນັ້ນນະ ຝົນບໍ່ຕົກ 3-4 ວັນ ແຕ່ວ່າຝົນບໍ່ຕົກ 2-3 ວັນກ່ອນໜ້ານີ້ ແຕ່ວ່າມີເຫດການນ້ຳຖ້ວມຢ່າງສັບພັນ ນ້ຳຖ້ວມຢ່າງໄວວາ ໂດຍທີ່ວ່າບໍ່ມີຝົນຕົກ ເຮັດໃຫ້ເກີດເຫດການແປກປະຫຼາດ ແລ້ວກໍຫີນຊຸດ ຫີນສະໄຫຼຊິປິດປາກຖ້ຳຫັ້ນເດ້ພີ່ນ້ອງ ບ່ອນທີ່ວ່າເຄີຍຜ່ານໄປໄດ້ກັບຜ່ານໄປບໍ່ໄດ້. ນີ້ຄືເຫດການທີ່ມັນເກີດຂຶ້ນ ຕອນທີ່ວ່າຄຸນມານັດເພິ່ນເລົ່າພີ່ນ້ອງ ເພິ່ນບອກວ່າຖ້ຳພະເຈົ້າເນາະ ຕາມທີ່ວ່າເພິ່ນເຄີຍໄປສຳຜັດ ເພິ່ນທີ່ວ່າເຄີຍໄປເບິ່ງວ່າຊັ້ນຊະ ໄປຊ່ອຍເຫຼືອກູ້ໄພ ໄປຊ່ວຍເຫຼືອຊີວິດເຂົາ ເພິ່ນວ່າຖ້ຳພັນໄຊ ຫຼືວ່າຖ້ຳພະເຈົ້ານີ້ ຢູ່ຖ້ຳ ຢູ່ທີ່ລ່ອງແຈ້ງນີ້ແຮງ ເພິ່ນວ່າ ເອີ້ນວ່າມີອາຖັນແຮງກວ່າຖ້ຳນາງນອນວ່າຊັ້ນຊະ. ສຳລັບເພິ່ນສຳຜັດມາວ່າຊັ້ນຊະ ກູ້ໄພທີ່ເພິ່ນໄປສຳຜັດມາ ມີອາຖັນ ມີຄວາມลี้ລັບ ອີກຢ່າງກໍເປັນພູທີ່ວ່າແປກປະຫຼາດຢູ່ກາງໝູ່ ຝົນຕົກມາກໍໄຫຼເຂົ້າແຕ່ໃນຫັ້ນ ໜ້າຊິເປັນບ່ອນທີ່ວ່າຈຸດເຊື່ອມຕໍ່ກັບເມືອງບາດານບໍ ບ່າວໄຊຄິດ ບາງຄັ້ງອາດຊິແມ່ນເດ້ພີ່ນ້ອງ ບາງທີອາດຊິເປັນຈຸດເຊື່ອມຕໍ່ກັບເມືອງບາດານ ຫຼືວ່າຈຸດເຊື່ອມຕໍ່ກັບພວກທີ່ວ່າມິຕິອີກໂລກໜຶ່ງ ຂອງພວກບັງບົດບໍ ຂອງພວກທີ່ວ່າຮັກສາຢູ່ຫັ້ນ. ຕອນນີ້ກໍຖືວ່າ ອັນນັ້ນ ສາມະເນນມືດເນາະ ເຈົ້າມືດເພິ່ນກໍຖືວ່າໄດ້ອຸທິດບຸນອຸທິດກຸສົນ ເພິ່ນໄດ້ບວດ ບ່າວໄຊກໍດີໃຈນຳເນາະ ຕິດຕາມເພິ່ນມາ ເພິ່ນອຸທິດບຸນໃຫ້ແກ່ທັງສອງຄົນ ບໍ່ຮູ້ວ່າເພິ່ນມີຊີວິດຢູ່ບໍ່ ຫຼືວ່າເພິ່ນຈາກເຮົາໄປແລ້ວ ເຮົາກໍບໍ່ຈັກ. ແຕ່ວ່າຕອນນີ້ເຈົ້າມືດເພິ່ນກໍອຸທິດບຸນໃຫ້ຢ່າງເຕັມປ່ຽມວ່າຊັ້ນຊະ ສວດມົນໄຫວ້ພະຂໍພອນແຜ່ເມດຕາໃຫ້ແກ່ເຈົ້າຖ້ຳວ່າຊັ້ນຊະ ຜີທີ່ວ່າຈະຮັກສາຢູ່ຖ້ຳຫັ້ນ. ບ່າວໄຊເຊື່ອວ່າແນ່ນອນວ່າຍ່ອມມີຜີເຈົ້າປູ່ບໍ ຫຼືວ່າແນວໃດແນວໜຶ່ງ ຕາທີ່ວ່າເຮົາແນມບໍ່ເຫັນຕ້ອງມີບ່ອນຮັກສາ. ອີກຢ່າງມັນກະເປັນບ່ອນທີ່ວ່າມີທອງຄຳ. ພີ່ນ້ອງຝັ່ງໄທ ແລ້ວກະພີ່ນ້ອງຝັ່ງລາວເຮົາທີ່ວ່າຟັງບ່າວໄຊຢູ່ນີ້ ພີ່ນ້ອງເຊື່ອບໍ່? ພີ່ນ້ອງເຊື່ອບໍ່ວ່າມີຜີເຈົ້າປູ່ເຝົ້າຖ້ຳຢູ່ຫັ້ນ? ແລ້ວກະມີຜີແມ່ໝ້າຍຄືດັ່ງເຈົ້າມືດເວົ້າ. ສຳລັບບ່າວໄຊນີ້ເຊື່ອເນາະ ບໍ່ແມ່ນເຈົ້າປູ່ກໍແມ່ນພະຍານາກ ຫຼືວ່າເມືອງບາດານ ບັງບົດວ່າຊັ້ນ ເພິ່ນເຝົ້າຢູ່ຫັ້ນ. ແລ້ວກະພີ່ນ້ອງເຊື່ອຄຸນມານັດເວົ້າຢູ່ບໍ່ ວ່າຄັນວ່າມີຄວາມຄິດເຫັນແນວໃດ ວ່າຖ້ຳພະເຈົ້າ ຖ້ຳລ່ອງແຈ້ງຢູ່ທີ່ປະເທດລາວ ປຽບທຽບກັບຖ້ຳຂຸນນ້ຳນາງນອນ ຂຸນນ້ຳນາງນອນຢູ່ທີ່ຖ້ຳເຈົ້າແມ່ນາງນອນຢູ່ທີ່ຝັ່ງໄທ ພີ່ນ້ອງຝັ່ງໄທວ່າຖ້ຳໃດທີ່ວ່າແຮງກວ່າກັນວ່າຊະ ແຮງກວ່າກັນ ຫຼືວ່າເຂັດຢ້ຳກວ່າກັນວ່າຊະ ເປັນຕາຢ້ານກວ່າກັນເນາະ. ສຳລັບບ່າວໄຊມີແລ້ວຢູ່ໃນໃຈເນາະ ບ່າວໄຊຖ້າອ່ານຄອມເມັນຂອງພີ່ນ້ອງທີ່ວ່າຄອມເມັນມາ ພີ່ນ້ອງຄອມເມັນມາ ເພາະວ່າຖ້ຳນັ້ນກໍເວົ້າເລື່ອງເຫຼັກໄຫຼ ປາຕິຫານທີ່ຄຸນເກັ່ງກາດເພິ່ນເວົ້າກໍມີເບິດເນາະ. ຫຼາຍໆຄົນກໍເຫັນວ່າຊັ້ນຊະ ຫຼາຍໆຄົນກໍເຫັນນຳກັນເນາະ ທີ່ວ່າຄຸນເກັ່ງກາດເພິ່ນເວົ້າ ສິ່ງທີ່ວ່າມັນບໍ່ເປັນຕາເກີດຂຶ້ນກໍເກີດຂຶ້ນກັບເພິ່ນຫັ້ນນະ. ພີ່ນ້ອງມີຂ່າວແນວໃດເນາະ ບ່າວໄຊກໍຊິມາເວົ້າມາວ່າສູ່ພີ່ນ້ອງເຮົາຟັງເນາະ. ຖ້າວ່າຄຳເວົ້າຂອງບ່າວໄຊບໍ່ເຂົ້າໃຈ ມັນຍືດຍາວ ບ່າວໄຊກໍຂໍໂທດຂໍອະໄພ. ບ່າວໄຊກໍຂໍຂອບອົກຂອບໃຈເນາະ ພີ່ນ້ອງ FC ເນາະ ທີ່ວ່າຕິດຕາມບ່າວໄຊ ຝາກກົດໄລກົດຕິດຕາມເບິ່ງຄລິບບ່າວໄຊແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງ. ໂດຍສະເພາະພີ່ນ້ອງທາງຝັ່ງໄທເຮົາເນາະ ຄອມເມັນດີໆ ບ່າວໄຊກໍອ່ານຄອມເມັນທຸກຄອມເມັນ ກົດໃຈໃຫ້ຫົວໃຈທຸກໆຄົນເນາະ ທີ່ວ່າມາຄອມເມັນບ່າວໄຊຢູ່ໃນຊ່ອງຢູທູບບ່າວໄຊເນາະ ພີ່ນ້ອງເນາະ. ບ່າວໄຊນຳສະເໜີຂ່າວ ຫຼືວ່າເລົ່າເລື່ອງທີ່ວ່າມັນ ลี้ລັບມັນຫຼອນ ບ່າວໄຊກໍຊິມີສ່ຳນີ້. ຜູ້ໃດທີ່ມີເລື່ອງຫຼອນໆ ມີເລື່ອງลี้ລັບອີ່ຫຍັງເນາະ ຢາກໃຫ້ບ່າວໄຊເວົ້າ ຢາກໃຫ້ບ່າວໄຊເລົ່າເນາະ ຫຼືວ່າຂຽນມາກໍໄດ້ເນາະ ສົ່ງມາໃຫ້ບ່າວໄຊ ສົ່ງມາໃຫ້ບ່າວໄຊກໍໄດ້ເນາະ ບ່າວໄຊກໍຊິອ່ານເບິ່ງ ແລ້ວກໍຊິໄປເວົ້າເນາະ ພີ່ນ້ອງເນາະ. ຊິໄປເວົ້າສູ່ FC ເຮົາຟັງເນາະ ເລື່ອງ ลี้ລັບ ເລື່ອງທີ່ມັນເປັນຕາຢ້ານເນາະ ເລື່ອງເໜືອທຳມະຊາດວ່າຊະ ບ່າວໄຊກໍຊິເວົ້າສູ່ຟັງ. ພີ່ນ້ອງ ຂອບໃຈພີ່ນ້ອງຫຼາຍໆເດີຄັບ.